ຄລິກເມົາສ໌ປຶບນີ້ເນາະ ມັນບໍ່ຖືກເລືອກ. ບາດນີ້ສິ່ງທີ່ເຮົາຊິຖືກເລືອກກໍຄື A ເນາະ ຄື A. ພໍຫຼັງຈາກນັ້ນແຫຼະ ເຮົາຄລິກໃສ່ A ຄລິກໃສ່ແບບ A ຫຼັງຈາກນັ້ນກໍໄປທີ່ Animation ໄປເລືອກ Custom Animation ໄປເລືອກ Add Effect ເລືອກ Motion Path ເລືອກ Light ທີຫ້າ. ສັງເກດວ່າມັນໄຫຼມາແລ້ວ ແຕ່ວ່າຍັງບໍ່ທັນຮອດຂອບ. ນີ້ແຫຼະ ຄລິກໃສ່ນີ້ ຄລິກໃສ່ຕົວສີແດງ ດຶງຈຸດຂາວໆມັນມາ ດຶງຈຸດຂາວໆມັນມາເນາະ ດຶງຂາວແລ້ວກໍປະກ່ອນ ແລ້ວລອງດິນກ່ອນ. ໂອເຄ ງາມ ງາມເລີຍເນາະ. ຫຼັງຈາກນັ້ນແລ້ວ ອັນທີສອງ ບາດນີ້ມາຄລິກໃສ່ B ຄລິກໃສ່ B ໄປທີ່ Add ໄປເລືອກ Motion ຄືກັນ ເລືອກ Light ເນາະ. ຄັນມັນຖືກ ແປັບໜຶ່ງນະ ແລ້ວກໍຄລິກໃສ່ຂອບ ແລ້ວກໍດຶງມາ. ແຕ່ວ່າສຳຄັນກໍຄື ດຶງມາໃຫ້ມັນດຸດດ່ຽງກັນ ປະມານສ່ຳນີ້ ເພາະເຮົາຮູ້ຈຸດມັນແລ້ວເດ້. ອັນທີໜຶ່ງມາ ແລ້ວກໍອັນທີສອງມາ ມັນຮອດຈຸດໃດນີ້ລະ ມັນກໍໂອເຄແລ້ວ ຊີ້ນະ. ເອົາ ອັນທີສາມເຮັດເອງ. Thank you ອາຈານ.